ອເຄເນາະ ຄລິບນີ້ເຮົາຈະມາຕໍ່ເລື່ອງການພິມບາໂຄດສິນຄ້າເນາະ ກໍຄືເຮົາໄປທີ່ລາຍການສິນຄ້າ ແລ້ວກໍລາຍການສິນຄ້າ. ຢູ່ໃນໜ້າລາຍການສິນຄ້າ ສາມາດເລືອກວ່າເຮົາຕ້ອງການພິມບາໂຄດ ຫຼືວ່າພິມເລເບວຂອງແຕ່ລະອັນນີ້ເນາະ ສາມາດເລືອກວ່າເຮົາຈະພິມຂອງລາຍການສິນຄ້າຕົວໃດ. ຕົວຢ່າງວ່າ ລາຍການສິນຄ້າຕົວນີ້ເຮົາຕ້ອງການພິມບາໂຄດ ເຮົາສາມາດກົດ ແລ້ວກໍໃສ່ຈຳນວນວ່າເຮົາຢາກໄດ້ບາໂຄດນີ້ຈັກອັນ. ສົມມຸດຢາກໄດ້ 100 ອັນ ກົດສ້າງ ເຫັນບໍ່? ອັນນີ້ກໍລະນີວ່າພິມບາໂຄດແບບເປັນເຈ້ຍ A4 ຫຼືເປັນຂະໜາດໃຫຍ່ເນາະ ຈະໃຊ້ແບບນີ້ ແລ້ວກໍສາມາດເລື່ອນລົງມາເຊັກເບິ່ງ ມາລຸ່ມໆ ກໍຈະມີກົດພິມ ເຮົາສາມາດກົດພິມໄດ້ເລີຍ. ແລ້ວກໍຕົວຢ່າງວ່າປຣິນເຕີເຮົາເປັນຂະໜາດ A4 ເຫັນບໍ່? ເຮົາກໍເລືອກ ເຮົາກໍຈະພິມອອກໄປແບບນີ້ ແລ້ວກໍຕັດມາຕິດໄດ້ເລີຍເນາະ. ໂອເຄ ທີນີ້ກໍລະນີວ່າເຮົາຢາກພິມແບບເປັນສະຕິກເກີ ແບບເປັນເລເບວເນາະ ກໍຄືແບບເຄື່ອງພິມສະຕິກເກີຂະໜາດນ້ອຍຄວາມຮ້ອນຫັ້ນເນາະ ເຮົາເຂົ້າຢູ່ບ່ອນນີ້ ຕົວທີສອງ ຄລິກພິມ ແລ້ວກໍເລືອກວ່າເຮົາຢາກໄດ້ເທົ່າໃດຈຳນວນ ສົມມຸດຢາກໄດ້ 100 ອັນ ກົດສ້າງ. ເຫັນບໍ່ ເລເບວມັນກໍຈະເປັນປະມານແບບນີ້ ກໍຄືເຮົາກໍໄດ້ຕາມຈຳນວນ ມັນກໍຈະເປັນແຖວຍາວໆແບບນີ້ ເຮົາສາມາດກົດພິມໄດ້. ອັນນີ້ກໍລະນີຕ້ອງເປັນປຣິນເຕີພິມບາໂຄດທີ່ມີຂະໜາດສະເພາະຕົວນີ້ເນາະ ເຮົາສາມາດເລືອກເນາະ ຕ້ອງເປັນປຣິນເຕີທີ່ມັນເປັນບາໂຄດເປັນອັນ ເປັນອັນ ເປັນອັນຫັ້ນ ຕົວນີ້ເຮົາຈຶ່ງໃຊ້ງານໄດ້. ໂອເຄ ໃນນີ້ກໍຈະມີການພິມບາໂຄດສອງແບບ ແລ້ວກໍເບິ່ງສິນຄ້າ ສາມາດເບິ່ງໄດ້ ເບິ່ງລາຍລະອຽດເນາະ ນີ້ ແລ້ວກໍສາມາດແກ້ໄຂ ແລ້ວກໍລົບສິນຄ້າອອກ ສາມາດສົ່ງສິນຄ້າອອກເປັນ Excel ເປັນຫຍັງກໍໄດ້ ເປັນ PDF ກໍໄດ້ ສົ່ງລາຍການສິນຄ້າທັງໝົດນີ້ອອກເນາະ. ໂອເຄ ຖ້າຕ້ອງການລຶບລາຍການສິນຄ້າແບບຫຼາຍໆລາຍການ ຕິກເທິງຫົວມັນນີ້ ແລ້ວກໍກົດລຶບລາຍການ ເຫັນບໍ່? ຈະລຶບອອກພ້ອມກັນ ຈະສະດວກກວ່າເນາະ. ກໍປະມານນີ້.